ສະບາຍດີ, ພົບກັບຊ່ອງລິສອນ Channel ແລ້ວ. ມື້ນີ້ເຮົາຈະມາກິນເຂົ້າແລງນຳກັນເນາະ. ມື້ນີ້ກໍບໍ່ມີຫຼາຍເມນູເນາະ, ກໍຈະມີແຕ່ຕຳຖົ່ວເນາະ, ນີ້ຕຳຖົ່ວຝັກຍາວເນາະ, ນີ້ເມນູຈິດຈັດເນາະ. ນີ້ ມື້ນີ້ເມນູມື້ນີ້ກໍບໍ່ໄດ້ເຮັດໃຫ້ທຸກຄົນເບິ່ງເນາະ. ນີ້ກໍຄື ຕົວນີ້ຈະເປັນ ເອີ້ນວ່າຂົ້ວໝູໃສ່ໝາກເຂືອຫຳມ້າເນາະ ຫຼືວ່າໝາກເຂືອມ່ວງນີ້ແຫຼະເນາະ. ຂໍອະນຸຍາດເວົ້າເນາະ, ເພາະວ່າໝາກເຂືອມ່ວງນີ້ຄືບ້ານເຮົາເອີ້ນວ່າໝາກເຂືອຫຳມ້າ, ກໍເລີຍວ່າ ເບິ່ງຂະໜາດວ່າເຄິ່ງໜ່ວຍເດ້ນີ້ເນາະ, ເຄິ່ງໜ່ວຍໄດ້ບັກຫຼາຍ, ໜ່ວຍດຽວປະມານໝ່ອງ 1 ໂລນີ້ແຫຼະເນາະ, ແຕ່ເຮົາຂົ້ວປະມານເຄິ່ງໂລນີ້ແຫຼະເນາະ. ແລ້ວກິນກັບຜັກສົດໜ້ອຍໜຶ່ງ, ກໍຈະມີໝາກເຂືອ ແລ້ວກະມີອັນນັ້ນເນາະ ຜັກແພ້ວໜ້ອຍໜຶ່ງເນາະ, ກິນກັບຕຳໝາກຖົ່ວເນາະ. ດຽວມາກິນເຂົ້ານຳກັນເລີຍເນາະ, ມາເດີ FC ທຸກຄົນ ກິນເຂົ້ານຳກັນ ກິນເຂົ້າແລງ. ມື້ນີ້ກະຄົນດຽວເໝືອນເຄີຍເນາະ. ຄຳແລກກະຊີມທີ່ຕຳໝາກຖົ່ວເນາະ. ນີ້ເນາະ ຄຳໃຫຍ່ໆ. ໂອ້ຍ ຂໍໂທດຂໍອະໄພ ລົງລືມ. ນີ້ເປັນເມນູແປກໆແນວໜຶ່ງ ບາງຄົນກໍບໍ່ເຄີຍເຫັນເນາະ. ເປັນ ເອີ້ນວ່າຫຍັງ ຂົ້ວໝາກເຂືອຫຳມ້າໃສ່ຊີ້ນໝູເນາະ. ເນາະ ນີ້ຕຳໝາກແຕງ ເປີດ ຕຳໝາກຖົ່ວເນາະ. ນີ້ຄຳໃຫຍ່ໆເພື່ອທຸກຄົນເນາະ. ມື້ນີ້ບໍ່ໄດ້ເຮັດເມນູໃຫ້ເບິ່ງເນາະ ເພາະວ່າເລື່ອງຈຳກັດເລື່ອງເວລາເນາະ ມາຄ່ຳນີ້ກໍເລີຍວ່າທ່ຽວເຮັດທ່ຽວແລ້ວເນາະ. ໜ້ອຍໜຶ່ງຄຳ. ທຸກຄົນໄດ້ຫຍັງກິນແລງເນາະ? ມາເດີ ກິນເຂົ້ານຳກັນ. ຄອມເມັນໃຕ້ຄລິບໄປແດ່ເນາະ ກິນເຂົ້າແລງກັບຫຍັງ? ຟັງສຽງໝາກຖົ່ວເນາະ ກອບບໍ່ກອບ ຫຼືວ່າສົດບໍ່ສົດເນາະ. ກິນແບບມຸມມາມ. ມີສຽງດັງຈາກນີ້ກໍຂໍໂທດຂໍອະໄພເນາະ. ກິນເນາະ ແນ່ນອນທຸກຢ່າງມັນຕ້ອງມີຂອງ ແລ້ວກໍຕ້ອງມີສຽງເນາະ. ໄດ້ຍິນສຽງຮືໆທີ່ບາງຄົນຄອມເມັນເນາະ ກໍຄືສຽງພັດລົມເນາະ ເພາະວ່າພັດລົມມັນຢູ່ເທິງເນາະ ພັດລົມແຂນຟ້າ. ພະຍາຍາມບິດລະ ບິດໄປບິດມາມັນກໍຍັງດັງຄືເກົ່າ ເພາະວ່າມັນຕິດຢູ່ຝາ ມັນກໍເລີຍມີສຽງຮືໆເນາະ. ບໃຈທຸກກຳລັງໃຈ ທຸກຄອມເມັນເນາະ ທີ່ເຂົ້າມາຄອມເມັນເນາະ ຄລິບເນາະ ເຮົາກໍຈະໄປຕອບທຸກຄລິບເນາະ ທີ່ວ່າອັນນັ້ນ FC ເພິ່ນແຊັດມາຫາເນາະ ກໍຖືວ່າມີການຕອບຮັບກໍໂອເຄເນາະ ເປັນຈັ່ງໃດເຮົາກໍເຮັດໄປເລື້ອຍໆເນາະ ຊ່ອງເນາະ. ຄວາມອົດທົນຢູ່ໃສກໍ ເຂົາເອີ້ນວ່າຄວາມພະຍາຍາມໃສ ຄວາມສຳເລັດຢູ່ຫັ້ນເນາະ ກໍເຮັດໄປເລື້ອຍໆນີ້ນະ. ບາງຄົນມັນກໍບໍ່ມັກແດ່ວ່າຄລິບ ບາງຄລິບເນາະ ຄືວ່າລົງເປັນຊັອດຄລິບ ເພິ່ນເອີ້ນວ່າເປັນເລືອດແປງເນາະ ໂຕທີ່ວ່າເປັນເມນູເລືອດນັ້ນເນາະ ຄືເລືອດແປງ ແຕ່ວ່າເຄື່ອງໃນ ຫຼືວ່າຊີ້ນທຸກຢ່າງເຮົາໄປຄົວແລ້ວ ຍົກເວັ້ນແຕ່ເລືອດເນາະ. ເລືອດເຮົາກໍເອົາກັນແບບເປັດສົດໆເນາະ ຫຼືວ່າເອົາເລືອດຈາກເປັດສົດໆ ບໍ່ໄດ້ເປັນເລືອດຄ້າງຄືນ. ອັນນີ້ກໍຄືເຮົາມີວິທີການປຸງເນາະ ກະຜູ້ເພິ່ນມັກເພິ່ນກະກົດໄລ້ເນາະ ຜູ້ເພິ່ນບໍ່ມັກເພິ່ນກະເປັນອັນໄລ້ ກະບໍ່ເປັນຫຍັງເນາະ. ຄົນເຮົາມັນກະມີ ເອີ້ນວ່າຄວາມມັກບໍ່ຄືກັນເນາະ ກະຄືຂ້ອຍກະມັກດຳ ເຈົ້າກະມັກຂາວ ປະມານນີ້ເນາະ. ຜູ້ໃດກະມັກກິນດິບ ບາງຄົນກະມັກກິນສຸກຊີ້ນະ ກະບໍ່ມີບັນຫາເນາະ. ເປັນຈັ່ງໃດກະໄດ້ຮັບຜົນຕອບຮັບກະໂອເຄຢູ່. ດຽວມື້ໜ້າຊິເຮັດເມນູເນາະ ຫຼືວ່າມາປຸງໃຫ້ເບິ່ງກັນເຫັນໆເລີຍວ່າເຮົາປຸງກັນແບບໃດ ສູດແບບໃດເນາະ. ດຽວຊິມາບອກສູດເນາະ ວິທີເຮັດເລືອດແປງແບບໃດໃຫ້ມັນ ເອີ້ນວ່າແຂນ ລັກສະນະວ່າເປັນຄ້າຍຄືວຸ້ນເລີຍນະເນາະ. ດຽວເຮົາມາເບິ່ງນະ ມື້ໜ້າ ປະມານທ້າຍອາທິດນີ້ແຫຼະ ຈະລອງເຮັດໃຫ້ເບິ່ງເນາະ ບໍ່ສຸກກະເສົານີ້ເນາະ. ໃຫ້ມີໂອກາດໄດ້ໄປຕະຫຼາດ ຫຼືວ່າໄປຊື້ເປັດເປັນໂຕກ່ອນເນາະ ປ່ອຍໃຫ້ມັນຂ້າໃຫ້ເລີຍ ຫຼືວ່າຄົວໃຫ້ພ້ອມເລີຍເນາະ. ເປັນຈັ່ງໃດກໍຝາກຕິດຕາມຊ່ອງກັນແດ່ເນາະ ຊ່ອງນິສອນ Channel ເປັນກຳລັງໃຈເນາະ ຕອບທຸກຄອມເມັນ. ແຕ່ລະປະເທດ ຫຼືວ່າແຕ່ລະພູມິພາກ ຫຼືວ່າແຕ່ລະ ເອີ້ນວ່າແຕ່ລະເຂດກະກິນກະບໍ່ຄືກັນເນາະ. ບາງຄົນກະອາຫານແບບມັກຈືດໆແດ່ ລົດເຂັ້ມຂຸ້ນແດ່ຊີ້ນະ ຫຼືວ່າກິນດິບແດ່ ກິນສຸກນີ້ກະແລ້ວແຕ່ເນາະ ຄວາມມັກໃຜລາວ. ເຮົາກໍພຽງຢາກສື່ສານໃຫ້ຮູ້ວ່າ ວັດທະນະທຳການກິນຂອງແຕ່ລະບ່ອນ ຫຼືວ່າຄວາມມັກແຕ່ລະຄົນມັນບໍ່ຄືກັນຫັ້ນນະ ກໍເລີຍຢາກສື່ອອກມາເປັນແບບນີ້ເນາະ. ສ່ວນຕົວຂ້ອຍເອງ ຂ້ອຍບໍ່ມັກກິນດິບເນາະ ເຖິງວ່າຄົນກິນສັງເກດວ່າຂ້ອຍຈະບໍ່ມັກກິນດິບເນາະ ກໍຍ້ອນວ່າຄວາມມັກບໍ່ຄືກັນເນາະ ແຕ່ວ່າເຮັດໃຫ້ເບິ່ງໄດ້ ແຕ່ວ່າຂອງດິບນີ້ກໍຄືຂ້ອຍບໍ່ກິນ ກໍເລີຍວ່າເປັນສາເຫດວ່າເປັນຫຍັງຄືບໍ່ເຫັນເປັນອາຫານປະເພດຈຸ ຫຼືວ່າປະເພດຊອຍຫຍັງຕ່າງໆເນາະ ຫຼືວ່າລາບດິບຫຍັງຕ່າງໆ ເພາະວ່າຂ້ອຍເຮັດເປັນ ແຕ່ວ່າຂ້ອຍບໍ່ກິນຫັ້ນນະ ກໍເລີຍວ່າບໍ່ໄດ້ເຮັດເນາະ. ດຽວມື້ໜ້າເຮົາເຮັດໃຫ້ຄົນອື່ນກິນກໍໄດ້ ບໍ່ເປັນຫຍັງ ແຕ່ວ່າຂ້ອຍເຮັດເປັນໝົດລະ. ເນາະ ຕຳແຕະ ຕຳບັກຖົ່ວ. ເຂົ້າມາກົດ Subscribe ເນາະ ແລ້ວກະກົດໄລກົດແຊເນາະ ເປັນກຳລັງໃຈເນາະ ກໍຂໍຂອບໃຈຫຼາຍໆເນາະ. ສຳລັບໂອກາດຕໍ່ໄປເນາະ ເມນູໃດກໍຂໍຕິດຕາມນຳກັນເນາະ ວ່າເຮົາຊິກິນເມນູຫຍັງ ຫຼືວ່າເຮັດເມນູຫຍັງໃຫ້ທຸກທ່ານໄດ້ຊົມເນາະ. ສຳລັບມື້ນີ້ກໍເອົາໄວ້ພຽງເທົ່ານີ້ເນາະ ພົບກັນໃໝ່ໃນຄລິບໜ້າ. ສຳລັບມື້ນີ້ຂໍຂອບໃຈຫຼາຍໆ.